ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນຈັນ ວັນທີ 6 ກໍລະກົດ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ໂດຍສະເພາະແມ່ນການດຳເນີນກອງປະຊຸມສະພາແຫ່ງຊາດຊຸດທີ 10. ທ່ານຜູ້ຊົມ, ທຳອິດນີ້ຈະໄປທີ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ກໍລະກົດ 2026 ເຊິ່ງຈະສຸມໃສ່ພິຈາລະນາການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ຕິດຕາມໄດ້ຈາກໂຄສົກພັນງາ ສຸດທິພົງ ລາຍງານ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການໃນເຊົ້າຂອງມື້ວັນທີ 6 ກໍລະກົດ 2026 ນີ້ ໂດຍການກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ແລະ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍບັນດາການນຳຂັ້ນສູງ ແລະ ບັນດາຄະນະລັດຖະບານ. ສຳລັບກອງປະຊຸມໃນຄັ້ງນີ້ແມ່ນຈະໄດ້ມີການສຸມໃສ່ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນກໍແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການໃນ 6 ເດືອນທ້າຍປີ 2026 ນີ້, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນ, ພິຈາລະນາໃນການສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບດ້ວຍກັນ. ໃນນັ້ນກໍມີກົດໝາຍວ່າດ້ວຍຄັງເງິນແຫ່ງລັດ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດ. ກອງປະຊຸມດຳເນີນໄປພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໃຫ້ກຽດເຂົ້າຮ່ວມໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ, ມີບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດ, ທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ. ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການວ່າ, ກອງປະຊຸມຈະສຸມໃສ່ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ, ພິຈາລະນາການສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບຄື ກົດໝາຍວ່າດ້ວຍຄັງເງິນແຫ່ງລັດ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດ. ພັກລັດຍາມໃດກໍຖືການພັດທະນາເສດຖະກິດເປັນໃຈກາງ, ຖືສຳຄັນການຍົກສູງຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ, ເພື່ອສາມາດນຳເອົາປະເທດເຮົາອອກສູ່ສະພາບດ້ອຍພັດທະນາໃນປີ 2026 ນີ້, ດ້ວຍຄວາມມຸ່ງໝັ້ນໃນການພັດທະນາໃຫ້ປະເທດເຮົາໃຫ້ມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດ ໝັ້ງຄັ່ງ, ເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ, ສີວິໄລ ແລະ ຕາມຄາດໝາຍສູ້ຊົນທີ່ລະບຸໄວ້ໃນໂຄງການການເມືອງສະບັບທີ 3 ທີ່ລະບຸໄວ້ວ່າ ຮອດປີ 2055 ປະເທດເຮົາເປັນປະເທດມີລາຍຮັບປານກາງຫາສູງ ແລະ ສ້າງລັດປະຊາທິປະໄຕປະຊາຊົນປົກຄອງດ້ວຍກົດໝາຍ. ບົນພື້ນຖານຈິດໃຈດັ່ງກ່າວ ແລະ ໂດຍສືບຕໍ່ການແກ້ໄຂຄວາມທຸກຍາກທາງດ້ານເສດຖະກິດການເງິນທີ່ດຳເນີນມາແຕ່ປີ 2021 ເຖິງ 2025 ຜ່ານມານັ້ນ, ພັກລັດຖະບານຈຶ່ງໄດ້ສະເໜີໃຫ້ມີການຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ເຊິ່ງເປັນເປົ້າໝາຍຕົ້ນຕໍຂອງກອງປະຊຸມສະໄໝວິສາມັນເທື່ອທີ 1 ໃນຄັ້ງນີ້. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນທີ່ສຳຄັນ ຈຳເປັນຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສະນັ້ນ, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງພ້ອມກັນຍົກສູງຄວາມຊອບການເມືອງຂອງຕົນ, ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດເຂົ້າໃນຄົ້ນຄວ້າ, ພິຈາລະນາ ແລະ ປະກອບຄວາມຄິດຄວາມເຫັນຢ່າງມີປະຊາທິປະໄຕ ແລະ ກົງໄປກົງມາ, ສ້າງສັນ, ຮັບປະກັນຄວາມຖືກຕ້ອງຕາມກົດໝາຍ, ກ້າວໄປເຖິງການຕົກລົງ ແລະ ຮັບຮອງບັນດາເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ທຸກປະການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ຈາກນັ້ນ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ໃນໄລຍະ 6 ເດືອນຕົ້ນປີ 2026 ລັດຖະບານແມ່ນມີຜົນສຳເລັດຫຼາຍດ້ານ, ໂດຍສະເພາະກໍແມ່ນສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ເອົາໃຈໃສ່ເກັບກູ້ອາວຸດ ວັດຖຸລະເບີດ, ແກ້ໄຂບັນຫາຢາເສບຕິດ, ແກ້ງສະແກມເມີ, ການລັກລອບຂຸດຄົ້ນແຮ່ທາດ, ການນຳເຂົ້າ ແລະ ນຳໃຊ້ພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ເສດຖະກິດໄດ້ມີການຂະຫຍາຍຕົວຢູ່ໃນລະດັບ 5 ສ່ວນຮ້ອຍ, ຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 8 ສ່ວນຮ້ອຍ. ພ້ອມກັນນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງ, ຂົວ, ການຜະລິດສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ, ການພັດທະນາວຽກງານການສຶກສາ, ສາທາລະນະສຸກ, ພະລັງງານໄຟຟ້າ, ການຄຸ້ມຄອງດຶງດູດການລົງທຶນ, ການອອກໃບຕາດິນ, ການຄຸ້ມຄອງພັດທະນາສີມືແຮງງານ, ການພັດທະນາພື້ນຖານໂຄງລ່າງ, ການທ່ອງທ່ຽວ, ການກໍ່ສ້າງ ແລະ ປັບປຸງກົດໝາຍ, ການແກ້ໄຂບັນຫາຂາດເຂີນນ້ຳມັນເຊື້ອໄຟ ແລະ ອື່ນໆ. ສຳລັບການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ແມ່ນສາມາດປະຕິບັດໄດ້ 22,446 ຕື້ກີບ, ເທົ່າກັບ 52.65 ສ່ວນຮ້ອຍຂອງແຜນການ. ຖ້າທຽບໃສ່ໄລຍະດຽວ ແມ່ນເຫັນວ່າຫຼຸດລົງ 18.43 ສ່ວນຮ້ອຍ. ສຳລັບການບໍລິການຂົນສົ່ງສິນຄ້າ ປະຕິບັດໄດ້ 8,648 ພັນໂຕນ, ເທົ່າກັບ 53.49 ສ່ວນຮ້ອຍຂອງແຜນການ. ການບໍລິການຂົນສົ່ງໂດຍສານ ປະຕິບັດໄດ້ 51,211 ພັນເທື່ອຄົນ, ເທົ່າກັບ 49.41 ສ່ວນຮ້ອຍຂອງແຜນການ. 2.6 ແມ່ນການແກ້ໄຂບັນຫາການຂາດແຄນ ແລະ ການເໜັງຕີງຂອງລາຄານ້ຳມັນ. ໄດ້ອອກຄຳສັ່ງສະບັບເລກທີ 40 ຂອງນາຍົກ ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໄດ້ປະຕິບັດນະໂຍບາຍອຸດໜູນສັງຄົມ ດ້ວຍການຫຼຸດອັດຕາອາກອນຊົມໃຊ້ນ້ຳມັນເຊື້ອໄຟ ເປັນຈຳນວນເງິນ 1,935 ຕື້ກີບ ແລະ ກອງທຶນນ້ຳມັນ 493 ຕື້ກີບ. ພ້ອມນັ້ນກໍໄດ້ດັດສົມເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟໄດ້ 414 ລ້ານໂດລາສະຫະລັດ ເພື່ອຈັດຊື້ນ້ຳມັນໃຫ້ເປັນປົກກະຕິ, ຮັບປະກັນການສະໜອງນ້ຳມັນໃຫ້ສັງຄົມ ແລະ ສຳຮອງສຸກເສີນ, ເຊິ່ງມາຮອດປັດຈຸບັນ ການສະໜອງນ້ຳມັນໃຫ້ແກ່ສັງຄົມແມ່ນຢູ່ໃນເກນປົກກະຕິ ແລະ ລາຄານ້ຳມັນເຊື້ອໄຟກໍຄ່ອຍຫຼຸດລົງເທື່ອລະກ້າວ. ສຳລັບວຽກງານຈຸດສຸມໃນ 6 ເດືອນທ້າຍປີ 2026 ລັດຖະບານເລັ່ງແກ້ໄຂບັນຫາເຄັ່ງຮ້ອນຕາມທິດຊີ້ນຳຂອງພັກ, ມະຕິຮັບຮອງເອົາຂອງສະພາແຫ່ງຊາດ, ໂດຍສະເພາະຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັກສາສະຖຽນລະພາບທາງດ້ານເງິນຕາ, ອັດຕາແລກປ່ຽນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ, ອັດຕາເງິນເຟີ້ບໍ່ໃຫ້ເພີ່ມຂຶ້ນສູງ, ສຸມໃສ່ໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ແລະ ອື່ນໆ. ເພື່ອແນໃສ່ໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ນັບມື້ນັບດີຂຶ້ນເປັນກ້າວໆ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານວຽກງານຂອງລັດຖະບານແລ້ວ, ຄະນະປະຈຳສະພາແຫ່ງຊາດ ແລະ ຜູ້ແທນກອງປະຊຸມ ກໍໄດ້ປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການສຳລັບ 6 ເດືອນທ້າຍປີ 2026. ທ່ານຜູ້ຊົມທີ່ເຄົາລົບ, ສຳລັບພາກບ່າຍນີ້ຈະເປັນການສືບຕໍ່ໃນການປະກອບສ່ວນຄຳຄິດຄຳເຫັນຕໍ່ກັບບົດລາຍງານຂອງລັດຖະບານ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ສຳລັບ 6 ເດືອນທ້າຍປີໃນປີ 2026 ນີ້. ສ່ວນຄວາມຄືບໜ້າຈະມີຂຶ້ນໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ພັນງາ ສຸລິພົງ ລາຍງານຈາກສະພາແຫ່ງຊາດ. ຂອບໃຈໂຄສົກພັນງາ ລາຍງານຈາກສະພາແຫ່ງຊາດ. ທ່ານຜູ້ຊົມ, ໃນຕອນບ່າຍຂອງວັນທີ 4 ກໍລະກົດ 2026 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ, ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈັນທະວົງ ແສນອາມາດມົນຕີ ປະທານສະມາຄົມມິດຕະພາບລາວ-ມຽນມາ ພ້ອມດ້ວຍຄະນະ. ທ່ານ ຈັນທະວົງ ແສນອາມາດມົນຕີ ໄດ້ສະແດງຄວາມຂອບໃຈຢ່າງສູງ ແລະ ຮູ້ສຶກເປັນກຽດຢ່າງຍິ່ງ ທີ່ພະນະທ່ານ ມິນ ອອງ ລາຍ ສະຫຼະເວລາອັນມີຄ່າ ຕ້ອນຮັບຄະນະຜູ້ບໍລິຫານງານສະມາຄົມມິດຕະພາບລາວ-ມຽນມາ ເຂົ້າຢ້ຽມຄຳນັບ ໃນໂອກາດຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແລະ ໄດ້ລາຍງານສະພາບການເຄື່ອນໄຫວຂອງສະມາຄົມມິດຕະພາບລາວ-ມຽນມາ ເຊິ່ງມີກົນໄກປະສານງານ, ແລກປ່ຽນຂໍ້ມູນຂ່າວສານ, ແລກປ່ຽນການຢ້ຽມຢາມເຊິ່ງກັນແລະກັນ ແລະ ປະຕິບັດພາລະບົດບາດເຄື່ອນໄຫວວຽກງານການທູດປະຊາຊົນ ໃນການເປັນຂົວຕໍ່, ສະໜັບສະໜູນ ແລະ ຊຸກຍູ້ໃຫ້ປະຊາຊົນສອງປະເທດມີການພົວພັນຮ່ວມມື ແລະ ໄປມາຫາສູ່ກັນນັບມື້ນັບຫຼາຍຂຶ້ນ, ລວມທັງມີການຈັດກິດຈະກຳເນື່ອງໃນໂອກາດວັນສຳຄັນຕ່າງໆຂອງທັງສອງປະເທດ ລາວ ແລະ ມຽນມາ. ຄຽງຄູ່ກັນນີ້, ປະທານສະມາຄົມມິດຕະພາບລາວ-ມຽນມາ ໄດ້ສະເໜີໃຫ້ລັດຖະບານມຽນມາຊ່ວຍສະໜັບສະໜູນ ຊຸກຍູ້ປະຊາຊົນສອງປະເທດໃຫ້ມີການໄປມາຫາສູ່, ພົວພັນຮ່ວມມື, ສ້າງຄວາມຮັກແພງ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສະໜັບສະໜູນຊຸກຍູ້ນັກທຸລະກິດ, ນັກລົງທຶນ ແລະ ນັກທ່ອງທ່ຽວຂອງສອງປະເທດໃຫ້ມີການພົວພັນຮ່ວມມືກັນໃຫ້ນັບມື້ນັບຫຼາຍຂຶ້ນ. ໂດຍສະເພາະແມ່ນປະຊາຊົນສອງປະເທດທີ່ອາໄສຢູ່ຕາມບໍລິເວນຊາຍແດນ, ຊຶ່ງຈະເປັນການປະກອບສ່ວນເຂົ້າໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ແລະ ປະຊາຊົນສອງຊາດລາວ-ມຽນມາ ໃຫ້ສືບຕໍ່ໄດ້ຮັບການພັດທະນາຍິ່ງໆຂຶ້ນ. ໃນໂອກາດດຽວກັນນີ້, ພະນະທ່ານ ມິນ ອອງ ລາຍ ໄດ້ສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ສະມາຄົມມິດຕະພາບລາວ-ມຽນມາ ທີ່ໄດ້ຮ່ວມມືກັນ, ຊ່ວຍເຫຼືອກັນ ແລະ ແລກປ່ຽນຂໍ້ມູນຂ່າວສານ ແລະ ແລກປ່ຽນການຢ້ຽມຢາມເຊິ່ງກັນແລະກັນ, ພ້ອມທັງປະຕິບັດພາລະບົດບາດເຄື່ອນໄຫວວຽກງານການທູດປະຊາຊົນ ໃນການເປັນຂົວຕໍ່, ສະໜັບສະໜູນ ແລະ ຊຸກຍູ້ໃຫ້ປະຊາຊົນສອງປະເທດ ມີການພົວພັນຮ່ວມມື ແລະ ໄປມາຫາສູ່ນັບມື້ນັບຫຼາຍຂຶ້ນ, ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນໃກ້ຊິດລະຫວ່າງສອງປະເທດ ລາວ-ມຽນມາ ໃຫ້ໄດ້ຮັບການພັດທະນາ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ສະຫະພາບມຽນມາ ໄດ້ຮັບການສືບຕໍ່ເສີມຂະຫຍາຍ ແລະ ກ້າວຂຶ້ນສູ່ລະດັບໃໝ່. ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ເຊັນບົດບັນທຶກຮ່ວມກັນ ເພື່ອເສີມຂະຫຍາຍບົດບາດຊາວໜຸ່ມ ດ້ວຍການຊຸກຍູ້ໃຫ້ຊາວໜຸ່ມກາຍເປັນກຳລັງຫຼັກແຫຼ່ງໃນການຂັບເຄື່ອນເສດຖະກິດສັງຄົມ. ພິທີລົງນາມໄດ້ຈັດຂຶ້ນໃນວັນທີ 3 ກໍລະກົດຜ່ານມານີ້ ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມລົງນາມໃນສັນຍາ ໂດຍແມ່ນທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງການລົງນາມຮ່ວມກັນແມ່ນເພື່ອເສີມຂະຫຍາຍບົດບາດຊາວໜຸ່ມ ດ້ວຍການຊຸກຍູ້ໃຫ້ຊາວໜຸ່ມກາຍເປັນກຳລັງຫຼັກແຫຼ່ງໃນການຂັບເຄື່ອນເສດຖະກິດສັງຄົມ, ຫັນປ່ຽນການຜະລິດກະສິກຳຄອບຄົວໄປສູ່ການຜະລິດເປັນສິນຄ້າທີ່ທັນສະໄໝ, ມີຄຸນນະພາບ ແລະ ໄດ້ມາດຕະຖານ, ເພື່ອຍົກລະດັບສີມືແຮງງານ ແລະ ເຕັກນິກ, ໂດຍສ້າງຂອບການຮ່ວມມືຝຶກອົບຮົມເຕັກນິກການປູກ, ການລ້ຽງທີ່ເປັນມິດຕໍ່ສິ່ງແວດລ້ອມ, ເພື່ອສ້າງນັກທຸລະກິດກະສິກຳໜຸ່ມມືອາຊີບ, ສາມາດຄຸ້ມຄອງການຜະລິດປັດໄຈກະສິກຳ, ຝຸ່ນ ແລະ ຫົວອາຫານ ເພື່ອຫຼຸດຜ່ອນການນຳເຂົ້າ ແລະ ກຸ້ມຕົນເອງຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ເພື່ອສ້າງເຄືອຂ່າຍການຕະຫຼາດ ແລະ ຄວາມສະຖຽນລະພາບ, ໂດຍສົ່ງເສີມການຮ່ວມມືລະຫວ່າງພາກລັດ, ຊາວກະສິກອນ ແລະ ພາກທຸລະກິດໜຸ່ມ, ເພື່ອສ້າງເຄືອຂ່າຍການຕະຫຼາດທີ່ໝັ້ນຄົງ ທັງພາຍໃນ ແລະ ຕ່າງປະເທດ, ພ້ອມທັງຮັບປະກັນລາຄາຜະລິດຕະພັນ ເພື່ອປົກປ້ອງຜົນປະໂຫຍດຂອງຜູ້ຜະລິດ ແລະ ຜູ້ບໍລິໂພກ ບົນພື້ນຖານຄວາມສະເໝີພາບ ແລະ ເພື່ອຮັບມືກັບການປ່ຽນແປງສະພາບພູມອາກາດ, ໂດຍນຳໃຊ້ທ່າແຮງຂອງຊາວໜຸ່ມເຂົ້າໃນການຮັບມືກັບການປ່ຽນແປງສະພາບດິນຟ້າອາກາດ ແລະ ປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງຕາມວິໄສທັດຮອດປີ 2030. ທ່ານເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງລົງຢ້ຽມຢາມ ແລະ ຕິດຕາມສະພາບການຜະລິດກະສິກຳຢູ່ບ້ານນາຕານ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຮັບຟັງຜົນຜະລິດ, ການນຳໃຊ້ເຕັກນິກໃໝ່ ແລະ ແລກປ່ຽນປະສົບການດ້ານກະສິກຳ. ໃນວັນທີ 3 ກໍລະກົດ 2026, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຜູ້ຕາງໜ້າຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຄະນະກຳມະການປົກຄອງເມືອງໄຊທານີ, ຄະນະຕາແສງ ແລະ ຜູ້ຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງໄປຢ້ຽມຢາມ ແລະ ຕິດຕາມສະພາບການຜະລິດກະສິກຳ ເປັນຕົ້ນ ການປູກໝາກອຶ, ໝາກສີດາ, ການປູກໝາກໜອດ ແລະ ພືດອື່ນໆ. ໂອກາດນີ້ ທ່ານນາງ ອານິດ ສີວິໄຊ ປະທານບໍລິສັດທະເວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ການຈັດຕັ້ງປະຕິບັດການຜະລິດກະສິກຳພາຍໃນສວນແຫ່ງນີ້, ເຊິ່ງທ່ານໄດ້ຮູ້ວ່າ ໂດຍອີງຕາມທີ່ຕັ້ງຍຸດທະສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທາງບໍລິສັດໄດ້ເຫັນໂອກາດອັນຍິ່ງໃຫຍ່ ເພື່ອເປັນສູນກາງແຫ່ງການຜະລິດ, ຈຳໜ່າຍ, ກະຈາຍສິນຄ້າກະສິກຳຂັ້ນພື້ນຖານ ແລະ ກະສິກຳສຳລັບຕະຫຼາດຂັ້ນສູງ ຮ່ວມກັບບັນດາປະເທດຢູ່ໃນອະນຸພາກພື້ນແມ່ນ້ຳຂອງ ເຊັ່ນ ລາວ, ຫວຽດນາມ, ກຳປູເຈຍ, ໄທ, ມຽນມາ ໃຫ້ເຊື່ອມຈອດກັນ, ພ້ອມທັງເຊື່ອມຈອດກັບບັນດາປະເທດພາຍໃນອາຊຽນດ້ວຍກັນ, ເຊື່ອມຈອດກັບຕະຫຼາດໃຫຍ່ລະດັບໂລກ ຄື ສາທາລະນະລັດປະຊາຊົນຈີນ, ພ້ອມທັງບັນດາຕະຫຼາດລະດັບສູງໃນອາຊີ ເຊັ່ນ ສາທາລະນະລັດເກົາຫຼີ, ຍີ່ປຸ່ນ ແລະ ເອີຣົບ ແລະ ໃນອະນາຄົດແມ່ນມີທິດທາງຈະລົງທຶນກໍ່ສ້າງສາງກະຈາຍສິນຄ້າຄົບວົງຈອນອາຊຽນຂະໜາດໃຫຍ່ຢູ່ສາມຈຸດສຳຄັນຂອງປະເທດ ຄື ນະຄອນຫຼວງວຽງຈັນ, ແຂວງຊຽງຂວາງ ແລະ ແຂວງສະຫວັນນະເຂດ ເພື່ອເປັນສູນກາງຮອງຮັບສິນຄ້າກະສິກຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດອ້ອມຂ້າງ, ໂດຍສະເພາະຈາກສາທາລະນະລັດສັງຄົມນິຍົມຫວຽດນາມ ແລ້ວກະຈາຍໄປຕະຫຼາດຕ່າງໆທີ່ມີຄວາມຕ້ອງການ ແລະ ມີການຮ່ວມມືກັນ. ເຊິ່ງປັດຈຸບັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ກຳລັງດຳເນີນການກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ ແລະ ກຳລັງຈະສ້າງເສັ້ນທາງລົດໄຟລາວ-ຫວຽດນາມ ແຕ່ທ່າແຂກ ແຂວງຄຳມ່ວນ ໄປເຖິງທ່າເຮືອວຸ່ງອ່າງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເປັນໂຄງການຮ່ວມມືດ້ານຄົມມະນາຄົມຂົນສົ່ງຍຸດທະສາດທີ່ສຳຄັນລະຫວ່າງສອງລັດຖະບານລາວ ແລະ ຫວຽດນາມ ເພື່ອເຊື່ອມຈອດແລວທາງເສດຖະກິດຕາເວັນອອກຕາເວັນຕົກ, ເຊິ່ງຈະເປັນກຳລັງແຮງສຳລັບການຂັບເຄື່ອນການເຕີບໂຕທາງດ້ານເສດຖະກິດໃນພາກພື້ນອາຊີໃນຕໍ່ໜ້າ. ເຊິ່ງພາຍໃນຂະບວນການຜະລິດກະສິກຳຍິ່ງມີຄວາມຈຳເປັນ ແລະ ຕ້ອງຮັບການສະໜັບສະໜູນດ້ານນະໂຍບາຍຕ່າງໆ ແລະ ເຕັກນິກວິຊາການເຂົ້າໃນການຜະລິດກະສິກຳໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ສົ່ງເສີມການຜະລິດກະສິກຳສະອາດ, ກະສິກຳປອດສານພິດ ເພື່ອຮັບປະກັນຄວາມພຽງພໍພາຍໃນ ແລະ ເປັນສິນຄ້າສົ່ງອອກ, ສ້າງວຽກເຮັດງານທຳ, ປະກອບສ່ວນພັນທະອາກອນໃຫ້ລັດຕາມແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ, ຫັນເປັນສີຂຽວ ແລະ ຄວາມຍືນຍົງ, ສົ່ງເສີມການເຕີບໂຕທາງດ້ານເສດຖະກິດທີ່ເປັນມິດຕໍ່ສິ່ງແວດລ້ອມ ແລະ ຕອບໂຕ້ການປ່ຽນແປງດິນຟ້າອາກາດ. ພະນັກງານ, ຄູອາຈານພາຍໃນນະຄອນຫຼວງວຽງຈັນ ເຊື່ອມຊຶມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຄະນະປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນບາງຕອນຄາດໝາຍທາງດ້ານການປົກຄອງ, ການບໍລິຫານລັດ ແລະ ຍຸຕິທຳ ເພື່ອປະຕິບັດເຈັດທິດທາງລວມ ແລະ ບັນດາຄາດໝາຍຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ພວກເຮົາຕ້ອງສຸມໃສ່ປະຕິບັດຫົກເປົ້າໝາຍໃຫຍ່ຢ່າງຕັ້ງໜ້າ, ແຂງແຮງ ແລະ ເຂົ້າສູ່ລວງເລິກກວ່າເກົ່າ, ແນໃສ່ເສີມຂະຫຍາຍດ້ານຕັ້ງໜ້າ ແລະ ແກ້ໄຂຂໍ້ຄົງຄ້າງໃນໄລຍະທີ່ຜ່ານມາ, ພ້ອມທັງສຸມໃສ່ພັດທະນາເສດຖະກິດແຫ່ງຊາດໃນ 5 ປີຕໍ່ໜ້າ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ຄຽງຄູ່ກັບການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ປົກປັກຮັກສາສິ່ງແວດລ້ອມ, ເປັນເຈົ້າການເຂົ້າຮ່ວມໃນຂະບວນການຮ່ວມມື ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ພ້ອມທັງເພີ່ມທະວີການຄຸ້ມຄອງບໍລິຫານລັດຢ່າງມີປະສິດທິພາບ, ປະສິດທິຜົນກວ່າເກົ່າ, ສັງຄົມມີຄວາມສະຫງົບປອດໄພ, ຍຸຕິທຳ ແລະ ສີວິໄລ, ເພື່ອຮັບປະກັນໃຫ້ທຸກພາກສ່ວນ ແລະ ທຸກຂະແໜງການຖືກຈັດຕັ້ງປະຕິບັດໃຫ້ບັນລຸເປົ້າໝາຍເຂົ້າໃນການຈັດຕັ້ງປະຕິບັດ ເຊັ່ນ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດພົ້ນອອກເທື່ອລະກ້າວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ມາດຕະການກະກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ, ພັດທະນາການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ພ້ອມນັ້ນກໍຕ້ອງພັດທະນາການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີຄວາມສະຖຽນລະພາບ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງເອກະສານສຳຄັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມເຂົ້າໃຈຢ່າງເລິກເຊິ່ງຕໍ່ເນື້ອໃນ, ທິດທາງ, ເປົ້າໝາຍ ແລະ ໜ້າທີ່ສຳຄັນຂອງພັກໄດ້ກຳນົດໄວ້, ພ້ອມທັງເປັນການຍົກສູງຈິດສຳນຶກທາງດ້ານການເມືອງ, ສ້າງຄວາມເປັນເອກະພາບດ້ານແນວຄິດ ແລະ ການຈັດຕັ້ງປະຕິບັດພາຍໃນພັກ ແລະ ສັງຄົມ, ປຸກລະດົມຄວາມຮັກຊາດ, ຄວາມຮັບຜິດຊອບ ແລະ ຈິດໃຈເປັນເຈົ້າການໃນການປະຕິບັດມະຕິຕ່າງໆຂອງພັກໃຫ້ໄດ້ຮັບໝາກຜົນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.